ລັອກໃຫ້ຕົວເອງ ໄປ ຄ່ອຍເດີ. ໂອ້ຍ ເສັ້ນທາງ ເປີດຢູ່ ໄປ. ມາ ໂອເຄ ພີ່ນ້ອງເອີຍ ຮອດໂຮງໝໍເປັນທີ່ຮຽບຮ້ອຍແລ້ວ ບາດນີ້ໄປພຸ້ນ ຍ່າງໄປພຸ້ນເລີຍ. ແຕ່ວ່າຕີນເປື້ອນເພິ່ນຊິໃຫ້ຂຶ້ນຢູ່ບໍ່ນະ? ສຳບາຍດີ. ເອົາ ພີ່ນ້ອງເນາະ ທາງສຸກສາລາເພິ່ນບໍ່ອະນຸຍາດໃຫ້ຖ່າຍຄລິບ ກະມີແຕ່ວ່າຊິບໍ່ໄດ້ຖ່າຍ ບໍ່ໄດ້ອັບເດດຕອນເພິ່ນກວດເປັນແນວໃດ ແຕ່ວ່າເພິ່ນກວດແລ້ວ ລະຊິໄດ້ຖາມອາການ ລະກະຊິຖາມນ້ອງບອງ ທາງແພດໝໍເພິ່ນວ່າຈັ່ງໃດ. ໂອເຄ ໄປ. ເອົາ ກິນຢາບາລານີ້ກ່ອນ. ບໍ່ເບິ່ງ. ເອົາ ພີ່ນ້ອງ ຕອນນີ້ກະຮອດເຮືອນນ້ອງບອງເປັນທີ່ຮຽບຮ້ອຍແລ້ວ ກະແຕ່ວ່າບ່າວຕູນກະຢາກໃຫ້ນ້ອງເພິ່ນພັກຜ່ອນ ແຕ່ວ່າບາງເທື່ອຈັກໜ້ອຍຊິແວະໄປຫານ້ອງກະເດີຍ ບາງເທື່ອບ່າວນົງເພິ່ນມາເຮັດຫ້ອງນ້ຳ ຊິໄປເຮັດຫ້ອງນ້ຳນຳເພິ່ນ ພີ່ນ້ອງເອີຍ ນຳບ່າວນົງເພິ່ນ. ຖ້າເພິ່ນບໍ່ມາ ບ່າວຕູນກະບໍ່ຮູ້ຊິດຳເນີນແນວໃດ ຍອມຮັບວ່າບໍ່ເປັນ. ຕັ້ງແຕ່ເຮັດຫ້ອງນ້ຳນ້ອງກະເດີຍ ນ້ອງຍັງບໍ່ເຄີຍມາເດ້. ຫື? ນ້ອງວ່າຕັ້ງແຕ່ເຮັດຫ້ອງນ້ຳນ້ອງກະເດີຍຍັງບໍ່ເຄີຍໄປເບິ່ງ. ພໍແລ້ວບໍ່? ພໍແລ້ວ. ເອົາແຕ່ຜັກບໍ່? ຫື? ເອົາແຕ່ຜັກບໍ່? ໂດຍ. ໂອເຄ ພີ່ນ້ອງ ເພິ່ນບອກວ່າເອົາບໍ່ຫຼາຍ ເອົາແຕ່ຜັກ ເພິ່ນວ່າ. ໄດ້. ໄປ. ໂອ້ ໄປ. ໃສ່ເດີ. ກິນບໍ່ເຂົ້າປຸ້ນນ້ອງບອງ? ບໍ່ຢາກ. ບໍ່ຢາກບໍ່? ໂດຍ. ຢາກລະບອກໄດ້ ຄັນຢາກໄດ້. ຕອນນີ້ ໂອເຄ ຄັນຊັ້ນ ຮະ? ຕອນນີ້ບໍ່ຢາກ. ໂດຍ. ບາງເທື່ອຈັກໜ້ອຍຢາກ. ພໍ່ແມ່ພີ່ນ້ອງເນາະ ກະຕອນນີ້ບ່າວຕູນກັບນ້ອງບອງກະມາຮອດບ່ອນຈອດລົດແລ້ວພີ່ນ້ອງເອີຍ. ນ້ອງບອງກະ ແມ່ນ້ອງບອງເອົາໝາກອຶໃຫ້ພີ່ນ້ອງ ຂອບໃຈຫຼາຍໆເດີ. ໂດຍ. ກະມາພົບມາພໍ້ EP ນີ້ພີ່ນ້ອງ ບ່າວຕູນຄິດວ່າບ່າວຕູນຊິໄດ້ໄປຊ່ອຍເກັບກາເຟ ມື້ນີ້ບໍ່ໄດ້ເກັບກາເຟນຳນ້ອງໆເພິ່ນຊ້ຳ ເພາະວ່ານ້ອງເພິ່ນບໍ່ສະບາຍພີ່ນ້ອງ ບ່າວຕູນກະເລີຍຮີບ ຢາກເມືອບ້ານ ຢາກພານ້ອງເມືອບ້ານພີ່ນ້ອງເອີຍ ກະເມືອພັກຜ່ອນຢູ່ບ້ານຢູ່ເຮືອນນັ້ນແຫຼະ ແລ້ວກະຊິພາໄປກວດຢູ່ໂຮງໝໍ ແລ້ວກະຊິຊື້ຢູກຊື້ຢາເນາະ. ໂອເຄ ເປັນຈັ່ງໃດກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ໄປ ສະບາຍດີເດີນ້ອງບອງເດີ. ໂດຍ ສະບາຍດີເດີ. ເປັນຈັ່ງໃດຕອນນີ້ ໄຫວຢູ່ບໍ່? ໄຫວ. ໄຫວບໍ່? ໂອເຄ ພໍ່ແມ່ພີ່ນ້ອງເນາະ ກະມີແຕ່ວ່າຈະໄດ້ກັບເມືອເຮືອນກ່ອນພີ່ນ້ອງ. ເປັນຈັ່ງໃດກະຢ່າລືມຕິດຕາມຮັບຊົມໄປນຳກັນເລີຍພີ່ນ້ອງເອີຍ ນັບຕັ້ງແຕ່ບ່ອນຈອດລົດນີ້ ແລ້ວກະຮອດບ້ານນ້ອງບອງເລີຍ ບ່າວຕູນກະຊິອັບເດດໃຫ້ເບິ່ງພີ່ນ້ອງເນາະ. ໄປ. ລົດຊິງເຂົາເຈົ້າມາແລ້ວພີ່ນ້ອງເອີຍ ຕ້ອງເມືອກ່ອນ ຈັກໜ້ອຍມັນຊິ ກະໃຫ້ລົດຊິງໄປກ່ອນ. ບໍ່ ໄປ. ນ້ອງບອງຍັງບໍ່ສາມາດຂີ່ໄດ້ຕອນນີ້ ເພາະວ່າເສັ້ນທາງຫຍາບແຮງ. ໂອ້ ເປັນຫຍັງ? ລືມລັອກພີ່ນ້ອງເອີຍ. ເອົ້າ ລືມລັອກ. ໃຫ້ລົດຊິງເມືອກ່ອນເບິ່ງ. ລັອກໃຫ້ໂຈນ ຊ້ຳລັອກໃຫ້ຕົວເອງ. ໄປ. ຄ່ອຍເດີ. ໂອ້ຍ ເສັ້ນທາງ. ຢຸດກໍໄດ້. ໄປຂຶ້ນ ຂຶ້ນ. ບໍ່ ຢ້ານ. ອໍ ຂຶ້ນກໍໄດ້. ບ່ອນໃດມັນຍາກແຮງຈຶ່ງລົງ. ໄປ ຂຶ້ນມາ. ຖ່າຍເລີຍບໍ່? ຖ່າຍເລີຍ. ບ່ອນໃດຍາກແຮງຈຶ່ງລົງກໍໄດ້. ໂດດກ່ອນນະ ຢ້ານ. ຮະ? ຢ້ານ? ໂດຍ. ໂອ້ ນັກຊິງເກົ່າເດ້ນີ້ ຢ້ານຫຍັງ? ນັກຊິງເກົ່າ. ຊີວິດແລ້ວ ທາງກິລານີ້ຊີວິດແລ້ວ. ໂອ້ ເອົາ ໂຈ້ນະ. ເອົາ ຮອດທາງກິລາແລ້ວ ໄປ. ໂອ້ຍ ຖອນລົມຫາຍໃຈ. ໄປພີ່ນ້ອງ ໂອເຄພີ່ນ້ອງເອີຍ ກໍມີແຕ່ວ່າໄປເຈີກັນຢູ່ສຸກສາລາເລີຍພີ່ນ້ອງເອີຍ ໄປ. ປິດບໍ່? ຢຸດ. ບ່າວຕູນກໍຮອດທີ່ບ້ານແລ້ວ ຮອດບ້ານບ່າວຕູນ ດຽວຊິແວ່ໄປມ້ຽນໝາກອຶກ່ອນພີ່ນ້ອງເອີຍ ດຽວຊິເອົາໝາກອຶໄປມ້ຽນກ່ອນ. ຈອດລົດຢູ່ນີ້ກໍໄດ້. ໂອເຄ ໄປມ້ຽນໝາກອຶກ່ອນພີ່ນ້ອງ ລາວຖ້າຢູ່ນີ້ແຫຼະ. ຢຸດ. ຮຽບຮ້ອຍພີ່ນ້ອງ ໄປ ເດີນທາງຕໍ່. ລົດຕະເປາະຮະ. ຍິນບໍ່? ເປີດ ເປີດແລ້ວ ເປີດແລ້ວ. ເປີດໂຮງໝໍແລ້ວພີ່ນ້ອງເອີຍ. ຍິນບໍ່? ອີຫຍັງ? ມີແຕ່ຊື້ຢາກໍພໍແລ້ວ. ແຕ່ຊື້ຢາ? ໂດຍ. ໂອ້ ບໍ່ໄດ້ເປັນຫຍັງຫຼາຍ. ເພາະວ່າເພິ່ນປິດສຸກສາລາ. ປິດແລ້ວ. ປິດບໍ່ນີ້? ໂດຍ. ວ່າ ຄັນເປີດເຂົາກໍເປີດປະຕູ. ດຽວຊິລົງໄປເບິ່ງກ່ອນ. ไม่ได้ปิดนะครับ ບໍ່ໄດ້ປິດ ຄົນຢ້ານຢານັ້ນນີ້ແຫຼະ. ມີແຕ່ໄປຊື້ຢາກໍພໍລະ. ບໍ່ ໄປກວດເບິ່ງຫັ້ນແລ້ວ. ກວດເບິ່ງບໍ່ມີຄັບ. ເປີດຢູ່ ໄປ. ມາ ໂອເຄ ພີ່ນ້ອງເອີຍ ຮອດໂຮງໝໍເປັນທີ່ຮຽບຮ້ອຍແລ້ວ ບາດນີ້ໄປພຸ້ນ ຍ່າງໄປພຸ້ນເລີຍ. ແຕ່ວ່າຕີນເປື້ອນ ເພິ່ນຊິໃຫ້ຂຶ້ນຢູ່ບໍ່ນະ? ສຳບາຍດີ. ເອົາ ພີ່ນ້ອງເນາະ ທາງສຸກສາລາເພິ່ນບໍ່ອະນຸຍາດໃຫ້ຖ່າຍຄລິບ ກະມີແຕ່ວ່າຊິບໍ່ໄດ້ຖ່າຍ ບໍ່ໄດ້ອັບເດດຕອນເພິ່ນກວດເປັນແນວໃດ ແຕ່ວ່າເພິ່ນກວດແລ້ວ ລະຊິໄດ້ຖາມອາການ ລະກະຊິຖາມນ້ອງບອງ ທາງແພດໝໍເພິ່ນວ່າຈັ່ງໃດ. ໂອເຄ ໄປ. ເອົາ ບາດນີ້ອອກມາແລ້ວພີ່ນ້ອງເນາະ. ຊິໄດ້ອາການ ຊິຖາມອາການນ້ອງເພິ່ນ. ໃສ່ໄມ ປິດບໍ່? ຍັງ. ໃສ່. ຈັ່ງໃດ ແພດວ່າຈັ່ງໃດ? ໄຂ້ຊື່ ໆ. ໄຂ້ຊື່ ໆ. ໂດຍ ອຸນຫະພູມຕ່ຳ. ອໍ ອຸນຫະພູມຕ່ຳ. ນ້ອງນອນນ້ອຍຕິຊັ້ນ? ຈ້ະ. ເນາະ ເພິ່ນກວດຮຽບຮ້ອຍແລ້ວບໍ່? ໂດຍ. ເພິ່ນວາງຢາຫຍັງແດ່? ໃສ ຢາດີຫຍັງແດ່ນີ້? ບໍ່ຮູ້ອັນນີ້. ແມ່ນແຫຼະ. ໂອເຄ ໄປພີ່ນ້ອງເນາະ ກະໄປເຈີກັນຢູ່ເຮືອນນ້ອງບອງເລີຍ. ກະເປັນທີ່ຮຽບຮ້ອຍແລ້ວ ນ້ອງບອງເພິ່ນກະ ດຽວຊິຖ່າຍອັນນີ້ກ່ອນ. ໄປພີ່ນ້ອງເນາະ ກະໄປເຈີກັນຢູ່ເຮືອນນ້ອງບອງເລີຍພີ່ນ້ອງເນາະ. ກະຊິໃຫ້ນ້ອງໄປກິນຢູກກິນຢາຢູ່ພຸ້ນ ແລ້ວກະໃຫ້ນ້ອງພັກຜ່ອນ ນອນພັກຜ່ອນ. ໄປພີ່ນ້ອງເນາະ ກະແວ່ມາຊື້ຂອງກິນ. ຊິກິນຫຍັງນ້ອງບອງ? ກິນຜັກກາດບໍ່? ໂດຍ. ຮະ? ໂດຍ. ຮູ້ສຶກຢາກກິນຜັກກາດບໍ່ຕອນນີ້? ບໍ່ ຊື້ໃຫ້ເອື້ອຍ. ນ້ອງເດຢາກກິນຫຍັງ? ເຈົ້າອັນຢາກກິນຫຍັງ? ອີ່ມຢູ່. ໂອເຄ ເອົາເລີຍ. ໂອເຄ ພີ່ນ້ອງເນາະ ກະ ແຮງບໍ່ອ່ອນ. ເອົາ ຜັກນີ້ມັດເທົ່າໃດ? ໃຊ່ ມັດໜຶ່ງ 20,000 ໂລໜຶ່ງ 20,000. ໂອເຄ ເອົາເລີຍ ຊິເອົາຈັກມັດ? ນີ້ລົງ ນີ້ ເອົາມາເລີຍ ສາມມັດ 3 ໂລ. ຖົງລະໂລ ຂ້ອຍໄວ້ໃຫ້ເພິ່ນເຮັດຖົງລະໂລ ຂ້ອຍຂີ້ຄ້ານຕິດ. ເອົ້າ ຈັກໜ່ອຍເວລາເຂົ້າມາແລ້ວມາຕິດ. ເອົ້າ ປາແດກເດີ ປາແດກເດີ ປາແດກຕອນເດີ. ເອົ້າ ຕ້ອງການປາແດກຕອນເດີ ນີ້ປາແດກຕອນເດີ. ປາແດກຕອນບໍ່? ຊື້ປາແດກຕອນເດີ. ພໍແລ້ວບໍ່? ພໍແລ້ວ. ເອົາແຕ່ຜັກບໍ່? ຫື? ເອົາແຕ່ຜັກບໍ່? ໂດຍ. ໂອເຄ ພີ່ນ້ອງ ເພິ່ນບອກມັນເອົາບໍ່ຫຼາຍ ເອົາແຕ່ຜັກເພິ່ນວ່າ. ໄດ້ ໄປ. ໄປ ໃສ່ເດີ. ກິນບໍ່ເຂົ້າປຸ້ນນ້ອງບອງ? ບໍ່ຢາກ. ບໍ່ຢາກບໍ່? ໂດຍ. ຢາກລະບອກໄດ້ ຄັນຢາກໄດ້. ຕອນນີ້ ໂອເຄ ຄັນຊັ້ນ ຮະ? ຕອນນີ້ບໍ່ຢາກ? ໂດຍ. ບາງເທື່ອຈັກໜ້ອຍຢາກເດ້. ມື້ໃດຢາກຈຶ່ງຊື້. ໂອເຄ ຊັ້ນໄປ. ອເຄ ພີ່ນ້ອງເອີຍ ກໍໄປເຈີກັນຢູ່ເຮືອນນ້ອງບອງເລີຍ ພີ່ນ້ອງ ໄປ. ໂອເຄ ຕອນນີ້ພວກເຮົາກໍມາຮອດເຮືອນນ້ອງບອງແລ້ວ ພີ່ນ້ອງ ໄປ. ຊິອາບນ້ຳບໍ່ ຫຼືວ່າຊິຢູ່ຈັ່ງຊັ້ນເລີຍ? ຄັນອາບບໍ່ໄດ້ກໍບໍ່ຕ້ອງອາບກໍໄດ້. ໄປ. ໂອເຄ ເອົາ ປະກາດ ບວນ ເອົາມາເລີຍບອງຈ້າ. ສະບາຍດີເດີ ກິນເຂົ້າກິນນ້ຳແລ້ວບໍ່? ຮະ? ເຈົ້າ ຈະເກີະ ເນາະ ຜັກ ປະກາດ ນີ້ຜັກ ກິນບໍ່ຜັກນີ້? ສະເດີບເດ້. ລາວລົງມາ ລົງມາ ລົງມາເອົາ ລົງມາ. ອາຍ. ນ້ອງຊິລວກໃຫ້ນ້ອງບວນບໍ່ ຫຼືວ່າໃຫ້ນ້ອງບວນລວກເອງ? ລວກເອງ. ເອົາຊັ້ນ ໄປໃຫ້ນ້ອງບວນເລີຍ. ໂອເຄ ພີ່ນ້ອງເນາະ ດຽວບ່າວຕູນກໍຊິໄປລ້າງຕີນກ່ອນ. ລ້າງຕີນກໍຊິເອົານ້ຳໃຫ້ນ້ອງບອງເພິ່ນກິນເຂົ້າກິນນ້ຳ ເອີຍ ກິນຢູກກິນຢາກ່ອນ. ນີ້ ຕີນເປື້ອນເບິດ ນີ້ ເປື້ອນແຮງເລີຍ. ໄດ້ບໍ່? ໄດ້ບໍ່? ໄດ້. ຢູ່ໄດ້ບໍ່? ໄດ້. ໂອເຄ ຂຶ້ນໄປພັກຜ່ອນເລີຍ ດຽວຊິຊອກນ້ຳໃຫ້. ມີຢູ່ນ້ຳ ມີຢູ່ບໍ່ນ້ຳຢູ່ເທິງ? ມີ. ໂອເຄ ຄັນຊັ້ນນີ້ອ້າຍລ້າງຕີນກ່ອນເດີ. ໂດຍ. ໂອເຄ ພີ່ນ້ອງເອີຍ ມາລ້າງຕີນກ່ອນ ເປື້ອນແຮງ ບໍ່ຢາກເຫັນ. ໂອເຄ ສ່ຳນີ້ແຫຼະ ເຫັນແນ່ນີ້ ທາງເປື້ອນແຮງ ພີ່ນ້ອງເອີຍ ເສັ້ນທາງໄປພຸ້ນ. ບໍ່ຮູ້ວ່າບ່າວນົງເພິ່ນໄດ້ມາຫຼືບໍ່. ໄມ້ນຳນ້ອງບອງ ວ່ານ້ອງເພິ່ນເວົ້າເລີຍ ບໍ່ໄດ້ປິດ. ໂອເຄ ລຽບຮ້ອຍ ໄປພີ່ນ້ອງເອີຍ. ໂອ້ ບໍ່ໄດ້ອາບນ້ຳ ຈັກໜ້ອຍ ຈັກໜ້ອຍ. ໃສ່ນ້ຳ ກິນຢາເລີຍ. ໃສ່ມັນຍັງມີຢູ່. ເອີ ໄດ້ຢູ່ ມາ ຢາ ຊິເບິ່ງວ່າມີຢາຫຍັງແດ່. ໂອເຄ ພີ່ນ້ອງເອີຍ ດຽວຊິເບິ່ງຢາທີ່ເພິ່ນວາງໃຫ້ນ້ອງບອງ ມີຢາຫຍັງແດ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ບ່າວຕູນກໍຕັ້ງກ້ອງໄວ້ ຊິນັ່ງຫຼິ້ນຢູ່ນີ້ກ່ອນ. ແລ້ວກໍຊິຖາມເບິ່ງອາການນ້ອງເພິ່ນວ່າເປັນຈັ່ງໃດ ໄຫວບໍ່ ຄັນບໍ່ໄຄແນ່. ສະບາຍດີ. ເປັນຫຍັງ ເມື່ອຍບໍ່? ໂອເຄ ພີ່ນ້ອງເອີຍ ເບິ່ງ ຊິເບິ່ງຢາ ມີຢາຫຍັງແດ່. ທາງແພດໝໍເພິ່ນວາງ ທີ່ຈິງບ່າວຕູນຢາກເຂົ້າໄປຖ່າຍຢູ່ຕອນເພິ່ນກວດ ແຕ່ເພິ່ນບໍ່ອະນຸຍາດ. ປາລາ ອັນນີ້ຢາປາລາ. ອັນຫຍັງນີ້? ອັນນີ້ຢາເຈັບຄໍ. ແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຄືຊື່ມື້ນັ້ນຄືແບບນີ້ລະກັນ. ຕາມ ສອງ ເວລາເຈັບ ເຈັບຫຍັງລະ? ຮະ? ເຈັບທ້ອງ. ໂອເຄ. ເວລາເຈັບທ້ອງ. ອໍ ຢາຫຍັງຫັ້ນ? ອັນນີ້ຢາ ຄ້າຍໆກັບເປັນຢາບຳລຸງໃສ່ນ້ຳຫັ້ນນະ ແລ້ວກໍກິນດື່ມ ຄ້າຍໆຄືຢານ້ຳເກືອ. ໂອເຄ ກິນເລີຍບາດນີ້. ປຸກອັນນີ້ບໍ່? ໃຫ້ໃສ່ ບໍ່ຮູ້. ປຸກໃຫຍ່ເດ້ ໃຫຍ່ກວ່ານີ້ອີກ. ກິນຢານີ້ກ່ອນ. ບໍ່. ເອີ ກິນຢານີ້ ປາລາກ່ອນ. ປາລາກິນແຕ່ເມັດດຽວ. ອ້າວ ໃສ່ຈອກ. ລ້າງກ່ອນ. ເຈົ້າກິນຫຍັງນີ້? ບໍ່ຮູ້. ເອີຍ ມາເບິ່ງຄົນແຄະຢາພີ່ນ້ອງເອີຍ. ບໍ່ແຄະແລ້ວ. ບໍ່ແຄະແລ້ວບັດນີ້? ໂດຍ. ເອົາ ກິນເພື່ອອ້າຍເດີ. 1 ລິດ ບໍ່ແມ່ນ ເຄິ່ງລິດ. ແນວໃດເຄິ່ງລິດ? ເຄິ່ງລິດກະນ້ຳເຄິ່ງລິດ. ອັນນີ້ຮອດລິດບໍ່ນີ້? ເຂົາໃສ່ນີ້ແຫຼະ ນ້ຳຕຸກນີ້ແຫຼະ. ນ້ອງກໍກິນເລີຍ ກິນບໍ່ແມ່ນກິນບາດດຽວມັນໝົດ ກໍກິນເທື່ອລະໜ້ອຍ ເທື່ອລະໜ້ອຍເອົາ ຄືເຮົາຢາກກິນນ້ຳຫັ້ນແຫຼະ. ບຳລຸງ. ຢາບຳລຸງ ເພາະວ່ານ້ອງອິດເມື່ອຍໄດ໋ຕອນນີ້ ເມື່ອຍແລ້ວກໍກິນອັນນີ້ຕື່ມ. ເອົາ ກິນຢາບາລານີ້ກ່ອນ. ບໍ່ເບິ່ງ. ເອົາ ພີ່ນ້ອງ ຕອນນີ້ກໍຮອດເຮືອນນ້ອງບອງເປັນທີ່ຮຽບຮ້ອຍແລ້ວ ກໍແຕ່ວ່າບ່າວຕູນກໍຢາກໃຫ້ນ້ອງເພິ່ນພັກຜ່ອນ. ແຕ່ວ່າບາງເທື່ອຈັກໜ້ອຍຊິແວ່ໄປຫານ້ອງກະເດີຍ ບາງເທື່ອບ່າວນົງເພິ່ນມາເຮັດຫ້ອງນ້ຳ ຊິໄປເຮັດຫ້ອງນ້ຳນຳເພິ່ນ ພີ່ນ້ອງເອີຍ ນຳບ່າວນົງເພິ່ນ. ຖ້າເພິ່ນບໍ່ມາ ບ່າວຕູນກໍບໍ່ຮູ້ຊິດຳເນີນແນວໃດ ຍອມຮັບວ່າບໍ່ເປັນ. ຕັ້ງແຕ່ເຮັດຫ້ອງນ້ຳນ້ອງກະເດີຍ ນ້ອງຍັງບໍ່ເຄີຍມາເດ້. ຫື? ນ້ອງວ່າຕັ້ງແຕ່ເຮັດຫ້ອງນ້ຳນ້ອງກະເດີຍ ຍັງບໍ່ເຄີຍໄປເບິ່ງ. ຍັງບໍ່ເຄີຍໄປເບິ່ງຈັກເທື່ອວ່າ? ໂດຍ. ງາມເດ້ຫ້ອງນ້ຳນ້ອງກະເດີຍ. ເປັນຈັ່ງໃດ? ຍັງຄາຢູ່ຄໍບໍ່? ບໍ່ໄດ້ຄາຕິບໍ່? ມາກິນນ້ຳນີ້ ນີ້ຕຸກນີ້ແຫຼະ ລິດໜຶ່ງ. ຄືຫຼາຍແທ້? ບໍ່ຫຼາຍ ເອົາໃສ່ເຄິ່ງນີ້ກໍໄດ້ ນີ້ເຄິ່ງນີ້. ເຄິ່ງລິດ ບໍ່ແມ່ນຕຸກນ້ອຍນີ້ບໍ່? ຕຸກນ້ອຍຊິໄປຮອດລິດ ເບິ່ງຢູ່ນີ້ມັນຊິຮອດລິດ ເບິ່ງເດີ. ຮອດບໍ່? ບໍ່ຮອດ ບໍ່ຮອດ ນີ້ຕຸກນີ້ແຫຼະ ສ່ຳນີ້ເລີຍນີ້ ສ່ຳນີ້ເລີຍ ພໍດີແຫຼະ. ກິນມັນຊິກິນບາດດຽວໝົດ ກິນຫຼາຍເທື່ອ. ເປັນຈັ່ງໃດບັດນີ້ ຮູ້ສຶກອາການ? ບໍ່ ບໍ່ແມ່ນກິນແລ້ວຫາຍເລີຍນະ. ບໍ່ໄດ້ເມົາດອກຢານີ້ ຄຸນໄມ່ຕ້ອງເປັນຫ່ວງ ຢານີ້ໄມ່ເມົາດອກ. ຍັງນີ້ ຫວານ. ອ້າຍມັກກິນເດ້ ແລ້ວຕອນເຮົາຮູ້ສຶກເຮົາເມື່ອຍ ກິນນ້ຳອັນນີ້. ໂອເຄ ກິນເລີຍ ບາດນີ້. ກິນ ຢາກກິນຫຍັງບໍ່ຕອນນີ້ ຊິຊື້ ຊິໄປຊື້? ຍັງອີ່ມຢູ່. ຍັງອີ່ມ. ກິນບໍ່? ອໍ ກິນໂລດເນາະ. ມັນຄືບໍ່ຫວານ? ມັນຊິຫວານຢູ່ໃສ? ໃສ່ເບິ່ງ. ເຫັນສີສົ້ມຢູ່. ແບບນີ້ຫັ້ນແຫຼະ ນ້ຳເກືອ. ວິຕາມິນ B1. ເພິ່ນປະສົມປະສານຫຼາຍຢູ່ ແອັບເປິ້ນ ເບີຣີ ໝາກນັດ ໝາກກ້ຽງ ເພິ່ນປະສົມຢູ່ນີ້. ສະເວົ້າງ່າຍໆ ກະນ້ຳໝາກໄມ້ວ່າຊັ້ນຊະ. ໂອເຄ ມີແຕ່ວ່າອ້າຍກະຊິກັບກ່ອນເດ້. ໂດຍ. ນ້ອງກະພັກຜ່ອນ ເພິ່ນເນາະ ກະບ່າວຕູນກະບໍ່ຢາກຢູ່ນີ້ດົນຫຼາຍ ເພາະວ່ານ້ອງເພິ່ນຢາກພັກຜ່ອນ. ກະມີແຕ່ວ່າເບິ່ງ ລໍຖ້າເບິ່ງຕອນແລງ ຖ້າບ່າວຕູນທັນກະຊິໄດ້ມາຢ້ຽມຢາມອີກ ຊິໄດ້ມາຢາມມາເບິ່ງນ້ອງ. ຖ້າບ່າວຕູນບໍ່ທັນກະມີແຕ່ວ່າມື້ອື່ນຊິໄດ້ມາເບິ່ງ. ມີແຕ່ວ່າ ຖ້າມັນເຈັບຕື່ມອີ່ຫຍັງ ເຈັບໜັກກະບອກເດ້ ແມ່ນບໍ່? ໂດຍ. ໂທບອກໄດ້. ມັນຄືມື້ນີ້ນີ້ ໂອ້ ບໍ່ສະບາຍກະບໍ່ບອກກັນ. ຄິດວ່າເປັນທຳມະດາ. ຄິດວ່າທຳມະດາ ບໍ່ໄດ້. ເຈັບໜ້ອຍໜຶ່ງກະບອກໂລດວ່າ ເຈັບນີ້ເຈັບນັ້ນ ກະໃຫ້ຮູ້ຫັ້ນນະ. ບໍ່ແມ່ນວ່າປົວເປັນດອກ ປົວບໍ່ເປັນດອກ ແຕ່ວ່າກະຢ່າງໜ້ອຍກະໃຫ້ຮູ້. ບາງເທື່ອວ່າຊ່ອຍໄດ້ກະຊ່ອຍ ຊ່ອຍບໍ່ໄດ້ກະໝົດຫົນທາງ ບໍ່ຮູ້ຊິຊ່ອຍ. ບ່າວຕູນກະວ່າຊິເກັບກາເຟນຳນ້ອງເພິ່ນແຫຼະຢູ່ພຸ້ນ ແຕ່ວ່າເບິ່ງຊົງຄືຊິບໍ່ໄດ້ດອກ ອັນນີ້ບໍ່ໄຫວ. ໄດ້ທາງແມ່ເພິ່ນກະວ່າບໍ່ຢູ່ດອກ ໃຫ້ເມືອໂລດ ເມືອຢູ່ເຮືອນ ເມືອພັກຜ່ອນນອນຢູ່ເຮືອນ. ວັນນີ້ກະຊິໃຫ້ນ້ອງເພິ່ນພັກຜ່ອນ ພີ່ນ້ອງເອີຍ ເນາະ. ຂອບໃຈເດີ. ໂອເຄ ອາດຊິໄດ້ກັບກ່ອນເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ບາງເທື່ອເບິ່ງຮູບຢາມານີ້ ເບິ່ງຕັ້ງຮູບຢາມັນຊິຖ່າຍ. ບໍ່ໄດ້ເຈັບຫົວຕິຕອນນີ້? ບໍ່. ບໍ່. ຮູ້ສຶກເມື່ອຍຊື່ໆ. ເມື່ອຍ ເມື່ອຍກິນນ້ຳອັນນີ້ຫຼາຍໆ ນ້ຳນີ້ແຫຼະ ມັນຈະຄາຍເມື່ອຍ. ໂອເຄ ຈະໄດ້ກັບກ່ອນໄດ໋. ໂດຍ ແຕ່ນ້ອງກໍນອນພັກຜ່ອນ ຖ້າມີຫຍັງກໍຢ່າລືມໂທໃສ່ເດີ. ໂດຍ. ໂອເຄ ພີ່ນ້ອງເນາະ ກະບ່າວຕູນມາສົ່ງນ້ອງບອງເພິ່ນຮຽບຮ້ອຍແລ້ວເນາະ. ທີ່ຈິງກໍຢາກຢູ່ດົນຫັ້ນແຫຼະ ຢາກເບິ່ງນ້ອງ ແຕ່ວ່ານ້ອງເພິ່ນກໍເບິ່ງອາການກໍຊິບໍ່ໄດ້ອັນນັ້ນປານໃດເນາະ. ໃຫ້ນ້ອງເພິ່ນກິນຢູກກິນຢາກ່ອນ ໃຫ້ນ້ອງເພິ່ນອາບນ້ຳແລ້ວກໍພັກຜ່ອນ. ແມ້ແຕ່ວ່າຕອນແລງບ່າວຕູນກໍຊິໄດ້ມາໃໝ່ພີ່ນ້ອງເນາະ ຊິໄດ້ມາຫານ້ອງໃໝ່. ແລ້ວກໍຕ້ອງຂໍໂທດຂໍອະໄພຫຼາຍໆເດີ ທາງອັນປ້າວັນ ກໍຄືບ່າວຕູນເຂົ້າໃຈຜິດ ຄິດວ່າຜູ້ຍິງ ຄິດວ່າເຟສນະ ເຟສເພິ່ນນະເປັນປ້າ ປ້າວັນ ປ້າວັນນະ ບ່າວຕູນຄິດວ່າຜູ້ຍິງເນາະ ທີ່ບ່າວຕູນມອບເງິນຢູ່ສວນເມື່ອກີ້ນີ້ ມອບເງິນໃຫ້ນ້ອງບອງ ແລ້ວບ່າວຕູນກໍເລີຍເອີ້ນແມ່ ແມ່ວັນ ແມ່ວັນ ແທ້ຈິງອັນເພິ່ນເປັນພໍ່ເດີ ເປັນຜູ້ຊາຍ ກໍທາງພໍ່ວັນ ຂໍໂທດຫຼາຍໆເດີ ລູກກໍບໍ່ໄດ້ຕັ້ງອົກຕັ້ງໃຈຊິເອີ້ນເປັນແບບນັ້ນ. ກໍຖືວ່າຜິດພາດຄັ້ງນີ້ເປັນບົດຮຽນພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພຫຼາຍໆ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍບໍ່ຂ້າມໂຄສະນາບ່າວຕູນ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ເອັຟຊີທຸກທ່ານ ຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ເຈີກັນມື້ແລງພີ່ນ້ອງເອີຍ. ບ່າວຕູນຊິໄດ້ມາຫາທາງນ້ອງບອງອີກ ກະຊິໄດ້ມາຫາທາງນ້ອງພອນບໍ່ເນາະ.